ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາກໍມາຢູ່ປ່າຕາມເຄີຍພີ່ນ້ອງເອີຍ. ຄືອັນນີ້ເປັນໄຮ່ເກົ່າເນາະ, ໄຮ່ເກົ່າທີ່ຫາກໍຕີອອກໄປຕອນເດືອນ 12 ນີ້ ແລ້ວກໍບໍ່ມີໂອກາດໄດ້ມາເລີຍ. ຄືເຮົາໄດ້ກັບມາອີກເທື່ອໜຶ່ງເນາະ. ມື້ນີ້ເຮົາມາຊອກຢູ່ຊອກກິນ ກໍຄືວ່າໃນຊ່ວງນີ້ເນາະ ຢູ່ບ້ານບໍ່ມີຫຍັງເຮັດ ບໍ່ມີງານມີຫຍັງທຳ ມີແຕ່ວ່າຫາຢູ່ຫາກິນແບບນີ້ທຸກວັນທຸກວັນ ມັນກາຍເປັນຊີວິດປະຈຳວັນຂອງຂ້ອຍໄປເລີຍເນາະ. ໂອເຄ ມື້ນີ້ເຮົາຊິໄປຫາແມ່ນຫຍັງບໍ່ຈັກ ແຕ່ວ່າເຮົາຊິເຂົ້າໄປປ່າ ມາກັບພີ່ສາວອີກຄົນໜຶ່ງ ມີລາວປົນໄທ ໄທປົນລາວ ປົນໆກັນໄປເນາະ. ໂອເຄເນາະ ດຽວເຮົາຊິເຂົ້າໄປປ່າແລ້ວພົບກັນຢູ່ປ່າເນາະ. ເຮົາຊິໄປຫາແມ່ນຫຍັງຍັງບໍ່ຈັກເທື່ອ. ນີ້ເປັນໄຮ່ເກົ່າເນາະ ຫາກໍຕີເຂົ້າອອກຊ່ວງເດືອນ 12 ນີ້ ພຸ້ນ ບ່ອນພູສູງໆຫັ້ນເນາະ ຈະເປັນພະມ້າ ຝັ່ງພະມ້າ ຝັ່ງນີ້ຈະເປັນຝັ່ງລາວ ຈະມີແມ່ນ້ຳໂຂງກັ້ນໄວ້. ນີ້ຖ້າໃຜໄດ້ເບິ່ງຄລິບກ່ອນໆ ປະມານ 2 ເດືອນກ່ອນເນາະ ໜ້າຈະໄດ້ເຫັນບັນຍາກາດຕອນເຂົ້ານາ ເຂົ້າອັນໄຮ່ງາມໆ ກຳລັງເຫຼືອງ. ຕອນນີ້ກໍອອກລຽບຮ້ອຍແລ້ວ ເພາະວ່າເປັນເດືອນກຸມພາ. ໂອເຄ ຕອນນີ້ເຮົາຊິບໍ່ຝອຍແລ້ວ ເຮົາຊິເຂົ້າໄປປ່າ ມາກັບພີ່ສາວ ນີ້ ຊິເຂົ້າໄປປ່າ ໄປຊອກຢູ່ຊອກກິນຕາມວິຖີຊີວິດຂອງອາຄາ ອາຄານີ້ແຫຼະ. ໂອເຄ ແລ້ວພົບກັນເນາະ ຕອນຢູ່ປ່າ. ນີ້ຄືຕົ້ນເຕົ້າເນາະ ໜ້າຈະແມ່ນຕົ້ນເຕົ້າ ບໍ່ຮູ້ວ່າຝັ່ງໄທເຂົາເອີ້ນແນວໃດເນາະ. ຄືໝາກມັນກຳລັງສຸກ ເປັນອາຫານຊັ້ນດີຂອງໂຕອີເຫັນ ຫຼືວ່າກະຮອກແມ່ນຫຍັງນີ້. ໂຫ ສຸດຍອດ. ຄືດຽວເຮົາຊິເອົາ ມັນມີຫຼາຍ ຫຼາຍເຕີບເນາະ ໂຕຕົ້ນເຕົ້ານີ້ ດຽວເຮົາຊິເອົາຍອດມັນມາກິນຄືກັນ. ນີ້ໝາກມັນກຳລັງສຸກ ເປັນອາຫານຊັ້ນດີຂອງໂຕອີເຫັນ. ຄືທຸກຄົນເຮົາເຫັນບ່ອນທີ່ໂຕໝູປ່າເນາະ ລົງມາກິນນ້ຳ ໃຫ້ເຊເບິ່ງ ນີ້ ມັນຍັງຂຸ່ນໆຢູ່ເນາະ ເປັນແຫຼ່ງກິນນ້ຳຂອງໝູປ່າ ເຫັນຮອຍມັນ ມັນໜ້າຈະນອນຕອນມື້ຄືນ. ຖ້າເຮົາມາສຸ່ມເບິ່ງໜ້າຈະໄດ້ເນາະ ເຮັດຮ່າງຢູ່ເທິງຕົ້ນໄມ້ແລ້ວກໍເບິ່ງ ເຮັດຮ່າງຢູ່ບົນຕົ້ນໄມ້ແລ້ວກໍສ່ອງລົງມາ ໜ້າຈະໄດ້ ແຕ່ວ່າບໍ່ຮູ້ວ່າມັນມາກິນຍາມໃດ ເວລາໃດບໍ່ຮູ້ເນາະ. ນີ້ແຫຼະ ແຫຼ່ງກິນນ້ຳຂອງໝູປ່າ ນ້ຳພໍດີແຫ້ງໝົດເລີຍ ບໍ່ມີຝົນ ຝົນບໍ່ຕົກ 4-5 ເດືອນລະ ຍັງໜ້ອຍດຽວ. ຄືທຸກຄົນ ຕົ້ນໄມ້ທີ່ເຫັນຂ້າງຫຼັງນີ້ເນາະ ຄືຕົ້ນໄຮເນາະ. ເມື່ອປະມານ 2-3 ເດືອນກ່ອນ ເຮົາມາຍິງອີເຫັນຢູ່ພີ້ໄດ້ຫຼາຍໂຕເຕີບ ປະມານສີ່ຫ້າຕົວ ເປັນບ່ອນຫາອາຫານຊັ້ນດີຂອງຂ້ອຍໃນເມື່ອກ່ອນ. ຕອນນີ້ໝາກມັນລ່ວງໝົດລະ ນີ້ ຕົ້ນໄຮ. ຊ່ວງໝາກມັນສຸກເນາະ ໂອ້ໂຫ ອີເຫັນໂຄດເຍອະ. ດຽວກັບມາອີກຄັ້ງໜຶ່ງ. ຄືຕອນນີ້ເຮົາຊິລົງໄປຫ້ວຍເນາະ ເພາະວ່າເອື້ອຍເຂົາຢາກຈົກປູຢາກຊ້ອນເນາະນີ້ ເຮົາຊິລົງໄປຫ້ວຍກ່ອນ. ຫຼັງຈາກນັ້ນເຮົາກໍຊິຫາອາຫານ ຊິຕັດຍອດຫວາຍ ຫຼືວ່າຊິຫາທຸກແນວທີ່ກິນໄດ້ເນາະ ໄປບ້ານ. ຕິດຕາມຍາວໆໄປທຸກຄົນ. ຄືເອື້ອຍບໍ່ເຄີຍມາທາງນີ້ເນາະ ພີ່ສາວໄມ່ເຄີຍມາ ເປັນຄັ້ງແລກ ເຂົາເລີຍຊວນເນາະ ເຂົາຈະຫຼົງທາງ. ຈຳພວກນີ້ກິນໄດ້ໝົດຍອດມັນເນາະ. ອັນນີ້ກິນໄດ້ໝົດ. ຄືຂໍ້ດີຂອງພວກຂ້ອຍກໍຄື ເຮົາຈະຮູ້ວ່າໃນປ່າເຂດນີ້ປະມານ 70% ເນາະ ພືດຊະນິດໃດທີ່ກິນໄດ້ ຫຼືວ່າໝາກໄມ້ຊະນິດໃດທີ່ກິນໄດ້ ເຮົາຮູ້. ແຕ່ເຂດທີ່ອື່ນ ປ່າອື່ນ ເຮົາບໍ່ຮູ້ຄືກັນ. ນີ້ທຸກຄົນ ນີ້ຄືຕົ້ນເຕົ້າເນາະ ຄັນຍອດມັນນີ້ໜ້າຈະມີຫຼາຍສຸດ. ມັນອະລ່ອຍອີ່ຫຼີ ກິນໄດ້ທັງໝາກມັນ ທັງຍອດມັນ ແຕ່ວ່າໂຕນີ້ບໍ່ທັນມີໝາກເທື່ອ ອາດຈະລ່ວງໝົດລະ. ນີ້ທຸກຄົນ ນີ້ຄືໝາກເຕົ້າທີ່ມັນສຸກແລ້ວກໍລ່ວງ. ໜ້າຈະມີໂຕອີເຫັນ ໂຕກະລອກ ມັນຫຍັງມາກິນຫຼາຍເນາະ ເສຍທີ່ເຮົາບໍ່ໄດ້ມາພົບກ່ອນ. ໃນຕົ້ນມັນຢູ່ຂ້າງບົນ ຍັງມີໝາກຫຼາຍຢູ່ເນາະ. ຕົ້ນນີ້ກໍແມ່ນ ຕົ້ນນີ້ ສອງຕົ້ນນີ້ກໍແມ່ນ ສ່ວນຫຼາຍຈະເປັນປ່າຕົ້ນເຕົ້າ ນີ້ແມ່ນໝົດໂຕນີ້. ຄືລືມບອກເນາະ ໂຕໝາກເຕົ້ານີ້ຂ້າງໃນມັນຈະເປັນທາດແປ້ງ ເວລາເຮົາຕົ້ມສຸກແລ້ວກໍເອົາມາກິນໄດ້. ມັນຄ້າຍໆຄືເມັດເຂົ້າສານເລີຍເນາະ ໂຕນີ້ເນາະ ແຕ່ວ່າເມັດມັນຈະໃຫຍ່ກວ່າ. ເປັນອາຫານຊັ້ນດີຂອງອີເຫັນ ກະລອກແມ່ນຫຍັງ. ໂອເຄ ຕອນນີ້ເຮົາຊິຕັດ ຊິຕຳເອົາຕົ້ນໜຶ່ງ ກິນຍອດມັນ ກິນດິບກໍໄດ້ ແລ້ວໄປແກງກໍໄດ້ ໄປເຮັດຫຍັງກໍໄດ້ໝົດເນາະ. ສຳລັບຍອດເຕົ້ານີ້ ຄ້າຍໆຄືຍອດຫວາຍຫັ້ນແຫຼະ. ນີ້ທຸກຄົນ ໃນກໍລະນີເຮົາໄປປ່າ ຫຼົງປ່າແບບບໍ່ມີອາຫານມີຫຍັງກິນເນາະ ສາມາດຕັດເອົາຕົ້ນເຕົ້າແບບນີ້ມາກິນໄດ້. ຕົ້ນມັນນະ ຕົ້ນມັນ ມັນຈະມີລົດຊາດຫວານໆເນາະ. ກິນໄດ້ ມີວິຕາມິນສູງ. ຕາຍຸງກັດໂພງເລີຍ. ຄລິບນີ້ຈະເປັນຄລິບແບບການທ່ອງທ່ຽວປ່າຫຼາຍກວ່າເນາະ ຫຼາຍກວ່າຈະເປັນການລ່າສັດ. ເອົາປືນມານຳຢູ່ ແຕ່ວ່າມີຜູ້ຍິງມານຳເນາະ ເປັນການເດີນປ່າ ທ່ຽວປ່າ ຮຽນຮູ້ວິທີການໃຊ້ຊີວິດຢູ່ປ່າ. ຕິດຕາມຍາວໆໄປ ແລ້ວຈະໄດ້ເຫັນການໃຊ້ຊີວິດ ຫຼືວ່າການຫາຢູ່ຫາກິນຂອງວິຖີຊີວິດແບບບ້ານໆຂອງອາຂ່າເນາະ ໄດ້ຫຼາຍເຕີບ ແລ້ວຕິດຕາມຍາວໆໄປ. ເທີມາບັກມວຍ ເທີມາບັກມວຍ. ຄືຕອນນີ້ເຮົາຊິປ້ຳຕົ້ນເຕົ້ານີ້ເນາະ ເພື່ອກິນຍອດມັນ. ມັນຈະແຂງໆໜ້ອຍໜຶ່ງ. ເອົາໄປແກງໃສ່ກະລອກ ຫຼືວ່າເນື້ອໂຕນົກອີ່ຫຍັງເນາະ ມັນແຊບອີ່ຫຼີ. ເວລາໄປປ່າ ຖ້າມີມີດມີພ້າ ບໍ່ຈຳເປັນຕ້ອງມີເຂົ້າເນາະ ເອົາໂຕນີ້ກິນ ແກງໂຕນີ້ ຫຼືວ່າກິນດິບເລີຍກໍໄດ້ ເປັນອາຫານຊັ້ນດີ ມີໂປຣຕີນສູງ. ຖ່າຍຮູບເອົາເດີ້ ເກຍ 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 ເນາະ. ມັນຄ້າງ. ນີ້ ຕອນນີ້ເຮົາກໍປ້ຳມັນໄດ້ເປັນທີ່ຮຽບຮ້ອຍແລ້ວ. ຫຼາຍຄົນອາດຈະມອງວ່າເປັນການທຳລາຍປ່າ ທຳລາຍທຳມະຊາດເນາະ ແຕ່ວ່າຕ້ອງເຂົ້າໃຈວ່າມັນເປັນວິຖີຊີວິດເນາະ. ຖ້າມັນບໍ່ມີວັນໝົດດອກ ເພາະວ່າມັນເປັນໝາກແລ້ວກໍຕົກຫຼົ່ນລົງມາ ແລ້ວຈະອອກຕົ້ນນ້ອຍໆອອກມາອີກເນາະ. ຖ້າຊາວບ້ານກິນມັນບໍ່ມີວັນໝົດດອກ. ຕ້ອງເຂົ້າໃຈວ່າມັນເປັນວິຖີຊີວິດເນາະ. ເອົາຕົ້ນດຽວນີ້ ໃນຫຼັງຈາກທີ່ເຮົາຜ່າອອກມາແລ້ວຈະໄດ້ໜ້າຕາແບບນີ້ເນາະ, ຈະເອົາແຕ່ຕົວຍອດມັນກິນ ຕົວແບບນີ້ນີ້. ໂຕນີ້ແຫຼະເນາະ ຊິກິນມັນ ນີ້. ລົດຊາດມັນຫວານໆ. ວ່າໄງ? ນີ້ແຫຼະທຸກຄົນ ກິນໄດ້ເລີຍເນາະ ກິນດິບໄດ້ເລີຍ. ໂອ້ ຄືສະໄໝກ່ອນ ສະໄໝບູຮານ ຕອນລຸ້ນປູ່ລຸ້ນຍ່າເນາະ ບໍ່ມີເຂົ້າກິນ ເຂົາຊິໄປຫາຕົວນີ້ແຫຼະ ຕົ້ນນີ້ແຫຼະ ຕົ້ນເຕົ້ານີ້ແຫຼະມາກິນ. ຍອດ. ຢ່າງນ້ອຍໆກໍເຮັດໃຫ້ເຮົາມີຊີວິດຢູ່ຕໍ່ໄດ້ເນາະ ເວລາຫຼົງປ່າ ຫຼືວ່າໄປປ່າ ຄັນມີພ້າເຫຼັ້ມດຽວຈັ່ງນີ້ໄປ ມີໂຕນີ້ສາມາດຢູ່ລອດໄດ້ເປັນເດືອນໆ. ສຸດຍອດເລີຍ. ນີ້ທຸກຄົນ ຄັນເຮົາປ້ຳໄດ້ຕົ້ນໜຶ່ງເນາະ ສາມາດກິນໄດ້ 4-5 ມື້ສະບາຍ ສອງຄອບຄົວ. ໂອ້ ໃຫ້ໝູປ່າກິນນີ້ສຸດຍອດເລີຍແຫຼະ ຕຸ້ຍພີດີງາມ ຄົນກິນຍັງແຊບ. ເອົາຕຸມາໄປ. ເຮົາຕາ ຄືຢູ່ນອນຢູ່ມາແປະ. ເທີຢູ່ມາແປະເຈ ເທີມາແປະເຈ ເປັນຫຍັງລະ? ຄົນ ຜົນງານຂອງມື້ນີ້ເນາະ ສ່ຳນີ້ແຫຼະ. ກິນບໍ່ໝົດ ກິນບໍ່ໝົດ. ຄັນເຮົາເອົາຕົ້ນນີ້ ຕົ້ນໜຶ່ງແບບນີ້ ເຮົາຊິເອົາໄປແກງກິນຢູ່ບ້ານເນາະ ໂຕນີ້ເນາະ. ແລ້ວກໍໃນຕົ້ນເຕົ້ານີ້ຈະມີຕົວດ້ວງແບບນີ້ ອັນນີ້ແມ່ນຕົວກວາງເນາະ. ກ່ອນຊິມັນເປັນໂຕແບບນີ້ ມັນຈະມີແຕ່ເປັນຕົວດ້ວງ ຕົວຂາວໆ ຢູ່ຕາມນີ້ຫຼາຍເນາະ. ຊ່ວງລະດູຝົນປະມານຊ່ວງເດືອນສິງຫາ ມັນຈະມີເນາະ. ຕອນນີ້ມັນກາຍເປັນຕົວແກ່ແບບນີ້ລະ ກາຍເປັນຕົວກວາງລະ. ໂອເຄທຸກຄົນ ຕອນນີ້ເຮົາຊິກັບໄປເຮັດພາລະກິດອື່ນເນາະ ຊິໄປຈົກປູຈົກປາແມ່ນຫຍັງອີກ. ຫຼັງຈາກນັ້ນເຮົາຈຶ່ງກັບໄປບ້ານອີກ. ນັ້ນແຫຼະທຸກຄົນ ສຳລັບຄລິບນີ້ກໍຈະເປັນຄລິບແບບບ້ານໆເນາະ ການຫາຢູ່ຫາກິນສະໄຕອາຄາອາຄາ ເປັນການຮຽນຮູ້ການຫາກິນຢູ່ພູຢູ່ປ່າ ແລ້ວກໍຊີວິດຈິງເລີຍນີ້ເນາະ. ຊີວິດຈິງຂອງຄົນອາຄາກໍແບບນີ້ແຫຼະ ຫາກິນແບບນີ້ ຄັນບໍ່ຫາກໍບໍ່ໄດ້ກິນ. ແມ່ ຕອນນີ້ເຮົາຊິໄປຈົກປູຈົກປາ ເຮັດກັບເຂົ້າກິນມື້ທ່ຽງນີ້ ເພາະວ່າຕອນນີ້ສອງພີ່ນ້ອງເຮົາຍັງບໍ່ທັນໄດ້ກິນເຂົ້າເທື່ອເນາະ. ໂອເຄ ໄປກັນ. ຮູ້ສຶກວ່າໜັກ. ຕອນນີ້ພີ່ສາວກຳລັງຈົກປູ ບໍ່ຮູ້ວ່າໂຕມັນຍັງບໍ່ ເພາະວ່າເຫັນຮອຍໝູປ່າຫຼາຍເນາະ ໝູປ່າມັນດູດກິນໝົດ. ປູນ້ອຍໆໜຶ່ງ ເປັນປູຫີນ ຫຼືວ່າເຂົາເອີ້ນວ່າປູ ແມ່ນແຫຼະ ປູຫີນນະ ປູຫີນ ປູຫີນ ປູຫ້ວຍນັ້ນແຫຼະ. ດຽວເຮົາຊິຈົກປູໄດ້ໜ້ອຍໜຶ່ງ ແລ້ວກໍໄປໝົກກິນ ໝົກໃສ່ຜັກກູດ ຜັກກູດປ່າ. ຄືຂ້ອຍຢາກແນະນຳໃຫ້ທຸກຄົນທີ່ຮູ້ຈັກເນາະ ຄືດິນແຖວນີ້ຈະເປັນດິນແບບມັນເຄັມເກືອໜ້ອຍໜຶ່ງ ມີນ້ຳຍ່ອຍ ແລ້ວກໍຈະມີສັດມາກິນນ້ຳແລ້ວນີ້ ເປັນຮອຍໂຕຟານ ໂຕໝູປ່າແບບນີ້ ແຖວນີ້ເນາະ ເຂົາເອີ້ນວ່າດິນໂພງ. ຊ່ວງເດືອນດັບ ປະມານຊ່ວງເດືອນດັບເນາະ ມັນຈະມີໂຕໝູປ່າ ຫຼືວ່າໂຕຟານ ໂຕເກ້ງ ແມ່ນຫຍັງມາກິນນ້ຳຢູ່ພີ້. ຖ້າເຮົາຂຶ້ນໄປຊຸມຢູ່ຫັ້ນເບິ່ງ ໜ້າຈະເຫັນເນາະ ແຕ່ເຮົາບໍ່ຮູ້ວ່າມັນຈະມາຊ່ວງໃດ ມັນມັກຈະມາກິນຊ່ວງເດືອນດັບເນາະ. ນີ້ມີນ້ຳຍ່ອຍໆນິດໜຶ່ງ ເປັນດິນໂພງເນາະ. ດຽວຄັນມີໂອກາດເນາະ ຄັນມີໂອກາດເຮົາຊິມາລອງສຸ່ມເບິ່ງເນາະ ຂຶ້ນໄປບົນຕົ້ນໄມ້ແລ້ວຊິສຸ່ມມາເບິ່ງວ່າມັນຊິມາກິນເວລາໃດເນາະ ເຮົາຊິຖ່າຍໃຫ້ເບິ່ງ ແຕ່ບໍ່ຮູ້ວ່າຊິໄດ້ມາຕອນໃດ. ໂອເຄ ຄືຕອນນີ້ເຮົາຊິດັງໄຟເນາະ ຊິດັງໄຟແລ້ວກໍໝົກປາພັນ ແລ້ວກໍໂຕປູຫັ້ນກິນນີ້. ຄືຕາມນ້ຳຫ້ວຍນ້ອຍໆແບບນີ້ຈະມີປູ ປູຫີນ ແລ້ວກໍໂຕປາພັນເນາະ ເຍອະ. ຕອນນີ້ພີ່ສາວຊິຈະດັງໄຟ ກໍ່ໄຟລາວ. ນີ້ ປູນ້ອຍໆ ສ່ວນຫຼາຍເຫັນປູໂຕໃຫຍ່ເນາະ ປູຫີນນັ້ນ ຊາວບ້ານເຂົາຈົກໄປກິນໝົດລະ ຍັງເຫຼືອໂຕນ້ອຍແບບນີ້. ໄດ້ແຕ່ກົບ ກົບນ້ອຍໆ ກັບປາພັນແບບນີ້ເນາະ ນີ້ປາພັນ. ນີ້ຄືຢາໝາກ ນີ້ຄືປາພັນເນາະ ຫາຮູ້ ຄລິບກ່ອນໆຍັງບໍ່ທັນຮູ້ຊື່ມັນ. ຄືຕອນນີ້ເຮົາຊິໝົກປາພັນແລ້ວກໍໂຕປູ ມີຫຍັງກິນ ບໍ່ແມ່ນມະແລງສາບເດີນີ້ເດີ ມັນຢູ່ຕາມນ້ຳຫ້ວຍກິນໄດ້ຄັບໂຕນີ້ເນາະ. ໂຕກົບນ້ອຍ ກຽມໝົກ ກຽມໝົກ. ຄືຄວາມຕັ້ງໃຈໃນການມາປ່າມື້ນີ້ກໍຄືເຮົາມາເອົາເຈົ້າຍອດນີ້ເນາະ ຍອດເຕົ່ານີ້ເຕັມຖົງເລີຍ ກົ້ມຢູ່ປະມານ 2-3 ວັນ ເປັນອາຫານ ເອົາໄປແກງກິນກໍໄດ້ ໄປກັບດິບກໍໄດ້ເນາະ. ແຕ່ວ່າເຮົາກໍແວ່ຈົກປູຈົກປາ ໝົກກິນຕາມປ່ານີ້ ມັນໄດ້ບັນຍາກາດ ແລ້ວກໍມັນຮູ້ສຶກວ່າແຊບເນາະ ກິນເຂົ້າຢູ່ປ່າ ກິນເຂົ້າຈ້ຳຈຽວກໍແຊບ ຄຳບູຮານເຂົາເວົ້າ ກິນເຂົ້າຢູ່ປ່າ. ນີ້ມານຳກັນສອງຄົນກັບພີ່ສາວ. ຈະມີໂຕຮວກນ້ອຍພ້ອມນີ້ ເຫັນໄໝເນາະ ຫໍ່ໝົກຮວກໄປຝາກປ້າເອງ. ແລ້ວກໍສິ່ງທີ່ຂາດບໍ່ໄດ້ໃນການໝົກປາໝົກປູແມ່ນຫຍັງກິນຂອງອາຂ່າກໍຄືໂຕນີ້ເນາະ ສົ້ມຟົດ. ນີ້ເຄີຍຖ່າຍໃຫ້ເຫັນຫຼາຍຄລິບແລ້ວ ແຕ່ຍັງບໍ່ທັນໄດ້ຖ່າຍຕົ້ນມັນເທື່ອເນາະ. ດຽວຄັນເຂົ້າປ່າແລ້ວເຫັນຕົ້ນມັນ ເຮົາຊິຖ່າຍໃຫ້ເບິ່ງ. ເຂົາເອີ້ນວ່າສົ້ມຟົດ ກິນໄດ້ເນາະ ມັນສົ້ມໆ ປ່ຽວໆ. ໂຕຮວກນ້ອຍ ລົດຊາດມັນຈະອອກຂົມໆ ໜ້ອຍໜຶ່ງ ແຊບ. ໂຕຮວກ ຫຼືວ່າລູກອອດເນາະ ແລ້ວກໍໂຕນີ້ ຂັ້ນຕອນຕໍ່ໄປກໍຄືເຮົາໄປໝົກເລີຍ ໝົກແລ້ວກໍລໍກິນ ກິນເຂົ້າປ່າ ກິນເຂົ້າປ່າ. ສຳລັບຕົວນີ້ ອາດຈະເອົາໄປບ້ານ. ນີ້ກໍປູຄືກັນ ແຕ່ວ່າຕົວເປັນຍັງບໍ່ທັນຕາຍ ຕົວນີ້ຕາຍໝົດລະ ບີບຫົວມັນ. ຊີວິດປະຈຳວັນຂອງຄົນບ້ານນອກບ້ານນາກໍມີແບບນີ້ແຫຼະເນາະ ວົນວຽນໄປມາແບບນີ້. ມື້ນີ້ໄປຫາກິນ ມື້ອື່ນກໍໄປຫາກິນແບບນີ້. ຖ້າເປັນຊ່ວງລະດູເຮັດໄຮ່ເຮັດນາກໍໄປໄຮ່ໄປນາ. ຊ່ວງນີ້ກໍບໍ່ມີຫຍັງເຮັດເນາະ ຫາຢູ່ຫາກິນໄປທຸກມື້ທຸກມື້ແບບນີ້ແຫຼະ. ເອົາໄປເອົາໃບຕອງເພື່ອປູ ກຽມກິນເຂົ້າແກ່ທຸກຄົນ. ນີ້ ກິນຢູ່ນີ້ເນາະ. ຕົວນີ້ເປັນສົ້ມ ເປັນສົ້ມ ກິນໄດ້ ມັນຈະປ່ຽວໆ. ເອີຍ ມາຄ່ະ しました。 しました。 ນີ້ທຸກຄົນ ຕອນນີ້ກໍໝົກປາໝົກປູມັນສຸກແລ້ວເນາະນີ້. ໂຕນີ້ມະແລງສາບໃນນ້ຳ ກິນໄດ້ນະ ຊິຊີມໃຫ້ເບິ່ງ. ນີ້ປູມັນກຳລັງລອກຄາບເນາະ ອ່ອນໆ. ໂອເຄ ໂອເຄ ຊິກິນເຂົ້າກັນທຸກຄົນ ຫິວແລ້ວ. ນີ້ຄືປາພັນທຸກຄົນ ລົດຊາດມັນແຊບໆເນາະ ປາທຳມະຊາດ. ນີ້ຄືຍອດເຕົ່າ. ສົ້ມ. ສຸດຍອດ ສຸດຍອດ ກິນເຂົ້າຢູ່ປ່າ. ໃຫ້ເຂົາເບຍຍາບ. ປູນີ້ເປັນປູລອກຄາບນະ ແລ້ວກໍມັນອ່ອນໆນະ ກິນໄດ້ທັງຕົວເລີຍ ບໍ່ຕ້ອງແກະ. ນີ້ເປັນຢາ ຕົ້ນມັນ ເອີ ເອົາເບິ່ງຄືໄງເປີ ຕົ້ນມັນຕົ້ນໃຫຍ່ໆເນາະ ຕົວນີ້ເນາະ ເປັນຢາ ຕົ້ນນັ້ນແຫຼະ ອາດຈະເຄີຍເຂົ້າເກີງອະເລີ ເຂົາຈະເປັນຈັ່ງໃດ ຄືເບິ່ງໄປມັນຄ້າຍໆຄືເມັດຢາບ້າ ແຕ່ວ່າມັນເປັນຢາເນາະ ເປັນຢາ ເວລາເຮົາອາຈຽນ ຫິວໆ ແລ້ວກໍອາຈຽນອອກມາ ຫຼືວ່າປວດຮາກເນາະ ຕົ້ມ ອັນຍັງໄງລະຈາ ຕົ້ມຕົວນີ້ກິນເນາະ ດີ ເປັນຢາພື້ນເມືອງ ປົກກະຕິຄົນອາຂ່າເຮົາບໍ່ຄ່ອຍບອກແບບຢາເນາະ ຈະເປັນຄວາມລັບ ເພາະວ່າດຽວຫຼາຍຄົນຮູ້ແລ້ວຈະກາຍເປັນແບບ ເປັນອັນພືດທຳມະດາໄປເລີຍ ມັນບໍ່ເປັນຢາດີເນາະ ແຕ່ວ່າດຽວນີ້ບອກໄດ້ຕົວນີ້ ຢາດີປວດ ແບບປວດຮາກເນາະ ເວລາຢູ່ໆ ແລ້ວປວດຮາກ ມີຫຍັງກິນຕົວນີ້ ຕົ້ມຕົວນີ້ກິນ ບໍ່ຮູ້ວ່າແມ່ນຕົ້ນແມ່ນຫຍັງ ບໍ່ຮູ້ຄືກັນ ບໍ່ຮູ້ພາສາລາວເນາະ ພາສາອາຂ່າເອີ້ນວ່າອາຈິລາ ແທນເນ ພາສາອາຂ່າເອີ້ນວ່າແທນເນ ແທນເນ. ຕອນນີ້ກຳລັງເດີນທາງກັບບ້ານ ປະມານ 5 ໂມງແລງລະ. ທ່ານຜູ້ໂດຍສານເຊີນຊາບ ທ່ານຜູ້ໂດຍສານເຊີນຊາບ ຂະນະນີ້ມໍເຕີໄຊກຳລັງຈະວິ່ງອອກແລ້ວ ຂໍໃຫ້ທ່ານຜູ້ຊົມກຳລັງຕິດຕາມຍາວໆໄປ. ນີ້ແຫຼະທຸກຄົນ ທາງໄປໄຮ່ໄປສວນຢູ່ບ້ານຂ້ອຍເປັນແບບນີ້ແຫຼະ ທຸລະກັນດານ. ຜູ້ໃດຢາກມາສຳຜັດວິຖີຊີວິດແບບນີ້ ລອງມາໄດ້ເດີ ຍິນດີຕ້ອນຮັບ. ເຢັນສະບາຍ ເຢັນສະບາຍຊາວນາ ໃຫ້ຢູ່ບ້ານນາ ຫາກິນຢູ່ຕາມປ່າດົງ ຫາກິນຢູ່ຕາມປ່າ.